ສະບາຍດີພີ່ນ້ອງ, ຂ້ານ້ອຍຄືອາຈານແສງທອງ ແສງທິບ ຈາກລາຍການສຽງແຄນລາວຂ່າວປະເສີດ. ໃນໂລກທີ່ເຕັມໄປດ້ວຍຫຼາຍຄວາມຄິດເຫັນ ແລະ ຄຳນິນທາ, ມັນເປັນການງ່າຍທີ່ເຮົາຈະຕົກຢູ່ໃນບ່ວງແຮ້ວຂອງການສະແຫວງຫາຄວາມພໍໃຈໃນຕົວເອງຈາກຄົນອື່ນ. ຄົນເຮົາມັກຈະວັດແທກຄຸນຄ່າຂອງຕົວເອງຈາກຄຳເວົ້າ ແລະ ຄວາມຄິດເຫັນຂອງຄົນອື່ນ, ຍອມໃຫ້ຄວາມຄິດເຫັນຂອງເຂົາຫຼອມຊີວິດຂອງເຮົາ. ແຕ່ໃນຖານະທີ່ເຮົາເປັນປະຊາຊົນຂອງພະເຈົ້າ, ພວກເຮົາຕ້ອງຍຶດຖືມາດຕະຖານທີ່ສູງກວ່າ. ພວກເຮົາໄດ້ຖືກຮຽກເອີ້ນໃຫ້ວັດແທກຄຸນຄ່າ ແລະ ເອກະລັກຂອງເຮົາໃນພະເຈົ້າແຕ່ພຽງເທົ່ານັ້ນ. ໃນພະຄຳພີເພງສັນລະເສີນບົດທີ 139 ຂໍ້ 14 ຮອດຂໍ້ 16 ໄດ້ບອກວ່າ, ຂ້ານ້ອຍສັນລະເສີນພະອົງ ເພາະພະອົງເປັນທີ່ເຄົາລົບຢຳເກງ. ທຸກໆສິ່ງທີ່ພະອົງຊົງກະທຳນັ້ນກໍແປກປະຫຼາດ ແລະ ອັດສະຈັນໃຈ. ພະອົງຊົງເຂົ້າໃຈໃນຕົວຂ້ານ້ອຍດີ. ເວລາຂ້ານ້ອຍຢູ່ໃນທ້ອງແມ່ ແລະ ຈະເລີນເຕີບໂຕຂຶ້ນຢ່າງເລິກລັບ, ພະອົງຊົງເຫັນກະດູກຂອງຂ້ານ້ອຍປະກອບເຂົ້າກັນ. ກ່ອນທີ່ຂ້ານ້ອຍຈະໄດ້ເກີດມາ, ພະອົງຊົງເຫັນຂ້ານ້ອຍແລ້ວ. ມື້ທັງຫຼາຍທີ່ຂ້ານ້ອຍມີຊີວິດຢູ່, ພະອົງຊົງບັນທຶກໄວ້ໝົດແລ້ວ ກ່ອນທີ່ມື້ເຫຼົ່ານັ້ນຈະໄດ້ບັງເກີດຂຶ້ນມາ. ເຮົາບໍ່ໄດ້ມາຈາກການວິວັດທະນາການ, ບໍ່ໄດ້ມາຈາກການອຸບັດຕິເຫດ ຫຼື ເຫດບັງເອີນອັນໃດ. ພະຄຳພີໄດ້ເຕືອນພວກເຮົາວ່າ ພະຜູ້ສ້າງໄດ້ຕັ້ງໃຈປັ້ນແຕ່ງເຮົາມາຢ່າງສວຍງາມ ແລະ ໜ້າອັດສະຈັນໃຈ. ສະນັ້ນ, ຄຸນຄ່າຂອງເຮົາບໍ່ໄດ້ມາຈາກການຍອມຮັບ ຫຼື ການຮັບຮູ້ຈາກຄົນອື່ນ, ແຕ່ມາຈາກການທີ່ເຮົາຮູ້ວ່າເຮົາເປັນບຸດຂອງພະເຈົ້າ, ເຮົາເປັນສີພະຫັດຂອງພະອົງ, ພະອົງຊົງຮັກ ແລະ ທະນຸຖະໜອມເຮົາ. ຖ້າວ່າເຮົາເບິ່ງໄປທີ່ຄົນອື່ນເພື່ອຫາຄວາມພໍໃຈໃນຕົວເຮົາເອງ, ເຮົາກໍຈະພົບກັບຄວາມຜິດຫວັງ ແລະ ມັນຈະເຮັດໃຫ້ເຮົາກາຍເປັນຄົນທີ່ບໍ່ມີຄວາມໝັ້ນໃຈ. ເພາະຄວາມຄິດຂອງຄົນອື່ນກ່ຽວກັບຕົວເຮົານັ້ນບໍ່ແນ່ນອນ ແລະ ຍ່ອມບໍ່ຖືກຕ້ອງ, ແຕ່ສາຍພະເນດຂອງພະເຈົ້ານັ້ນແນ່ນອນ ແລະ ຖືກຕ້ອງສະເໝີ. ພະອົງຊົງເຫັນວ່າເຮົາເປັນບຸດທີ່ຮັກຂອງພະອົງ, ສ້າງມາດ້ວຍຈຸດປະສົງ ແລະ ມີເປົ້າໝາຍໂດຍພະຫັດຂອງພະອົງເອງ. ເພາະສະນັ້ນ, ຢ່າໃຫ້ຄວາມຄິດເຫັນຂອງຄົນອື່ນເປັນສິ່ງທີ່ວັດແທກຄຸນຄ່າຂອງທ່ານ, ແຕ່ຈົ່ງເບິ່ງໄປທີ່ຜູ້ທີ່ສ້າງທ່ານມາໃນພະສາຍຍາຂອງພະອົງ ຫຼື ໃນຮູບແບບຂອງພະອົງເອງ, ຜູ້ທີ່ໄດ້ເຈດຕະນາປັ້ນແຕ່ງທ່ານມາຢ່າງສົມບູນແບບ. ຂໍໃຫ້ທ່ານຮັບຮູ້ ແລະ ໝັ້ນໃຈວ່າ ພະເຈົ້າພະບິດາໃນສະຫວັນເຫັນຄຸນຄ່າອັນແທ້ຈິງຂອງທ່ານ, ຮັກ ແລະ ທະນຸຖະໜອມທ່ານ. ຂໍໃຫ້ພະເຈົ້າອວຍພອນ. ຂອບໃຈທ່ານທີ່ຮັບຊົມລາຍການສຽງແຄນລາວຂ່າວປະເສີດວັນນີ້. ຖ້າທ່ານໄດ້ຮັບກຳລັງໃຈຈາກການຮັບຊົມວິດີໂອຂອງພວກເຮົາແລ້ວ, ຢ່າລືມກົດໄລ, ກົດຕິດຕາມ ແລະ ກົດແຊ ເພື່ອຄົນອື່ນໆຈະໄດ້ຮັບພະພອນດ້ວຍ. ທ່ານສາມາດຕິດຕາມພວກເຮົາໄດ້ທີ່ YouTube, Facebook, Instagram ແລະ TikTok ແລະ ຢ່າພາດວິດີໂອໃໝ່ໆຂອງພວກເຮົາທຸກໆອາທິດ. ຂອບໃຈທີ່ເປັນສ່ວນປະກອບອັນສຳຄັນຂອງລາຍການສຽງແຄນລາວຂ່າວປະເສີດ. ຂໍໃຫ້ພະເຈົ້າອວຍພອນທ່ານ ແລະ ຄອບຄົວຂອງທ່ານ.